ສະບາຍດີເນາະ, ໃນວິດີໂອນີ້ພວກເຮົາມາແກ້ບົດແດຂໍ້ນີ້ ໃຫ້ອັນດັບທະວີບວກໜຶ່ງມີ A1 ເທົ່າ 3, A19 ລົບ A10 ເທົ່າ 45, ຕົວທະວີ D ເທົ່າກັບເທົ່າໃດ? ເຮົາມາເບິ່ງບົດແກ້ໄດ້ເນາະ. ບົດແກ້ມີ A1 ເທົ່າ 3, A19 ລົບ A10 ເທົ່າ 45. ເພິ່ນວ່າອັນດັບທີ່ໃຫ້ມານີ້ເປັນອັນດັບທະວີບວກ, ເຮົາຈະໄດ້ AN ເທົ່າກັບ A1 ບວກ N ລົບໜຶ່ງ ຄູນໃຫ້ D ຖອນໄດ້ A10 ເທົ່າກັບ A1 ຄື 3 ບວກໃຫ້ N ຄື 10 ນີ້ ລົບໜຶ່ງ D A10 ຈະເທົ່າກັບ 3 ບວກ 9D ເປັນສົມຜົນໜຶ່ງ. ເຮົາກໍຖອນໄດ້ A19 ເທົ່າກັບ 3 ບວກ 19 ລົບໜຶ່ງ D ເທົ່າ 3 ບວກ 18D ຄື A19 ສົມຜົນສອງ. ແລ້ວຕອນນີ້ເຂົາໃຫ້ມາມີ A19 ລົບ A10 ເທົ່າ 45 ເຮົາກໍນຳຕົວນີ້ມາແກ້ເນາະ ກໍຄືເອົາສົມຜົນສອງລົບສົມຜົນໜຶ່ງ. ເອົາສອງລົບໜຶ່ງ ຈະໄດ້ A19 ລົບ A10 ເທົ່າກັບ 3 ບວກ 18D ລົບ 3 ບວກ 9D ເຊິ່ງເຂົາໃຫ້ມາ A19 ລົບ A10 ຈະເທົ່າ 45 ເຮົາຈະໄດ້ພາກນີ້ເທົ່າ 45 ຈະເທົ່າກັບ 3 ບວກ 18D ລົບ 3 ຄູນລົບເຂົ້າໄປ ຈະໄດ້ລົບ 3 ລົບ 9D 45 ເທົ່າກັບ ບວກ 3 ກັບລົບ 3 ຈະລົບກັນ 18 ລົບ 9 ຍັງ 9 ແລ້ວຖອນເອົາ D ເທົ່າກັບ 45 ສ່ວນ 9 ດັ່ງນັ້ນ D ຈະເທົ່າກັບ 5. ເຮົາຈະຊອກໄດ້ D ເທົ່າ 5. ສຳລັບຂໍ້ນີ້ມັນກໍໝົດສ່ຳນີ້ນະ.